ກາບທັກທາຍສະບາຍດີພີ່ນ້ອງຊາວລາວ ແລະກໍສະຫວັດດີພີ່ນ້ອງຊາວໄທ. ມື້ນີ້ກໍບໍ່ມີຫຍັງຫຼາຍທຸກຄົນເດ້ ຈະພາທຸກຄົນໄປຫາຢູ່ຫາກິນກ່ອນທຸກຄົນນະ. ມື້ນີ້ກໍບໍ່ມີຫຍັງຫຼາຍ ໄປຫາງົມຫອຍທຸກຄົນເດ້. ມື້ນີ້ໄປງົມຫອຍຕາມຫ້ວຍຕາມຮູທຸກຄົນເດ້ ກໍປະມານນີ້. ເອົາ ກ່ອນອື່ນກໍເຂົ້າຊົມແລ້ວກໍຢ່າລືມທຸກຄົນຮັກແພງກັນຄືເກົ່າ ຢ່າຖິ້ມຢ່າປະ ຢ່າລະຢ່າໄລ່ທຸກຄົນເອີຍ. ຖືວ່າຂ້ອຍກໍບໍ່ມີຫຍັງຫຼາຍ ມີແຕ່ເຂົ້າຊົມ ແລ້ວກໍຂໍຂອບຄຸນຂອບຄຸນທຸກຄົນທີ່ຕິດຕາມຮັບຊົມ ໃຫ້ກຳລັງໃຈທີ່ບໍ່ປະບໍ່ລະທຸກຄົນເດີ. ມື້ນີ້ກໍໄປລຸ້ນໄປຊົມເບິ່ງທຸກຄົນເດີ ໄປງົມຫອຍ. ຖືວ່າບັນຍາກາດຕອນນີ້ກໍຍັງແດດທຸກຄົນເດີ ແດດ ຖືວ່າແດດຮ້ອນ ກະລົມກໍມີຢູ່ທຸກຄົນ ປະມານນີ້. ເວົ້າຫຼາຍຫາທຸກຄົນເດີ ໄປກັນເລີຍ. ບັນຍາກາດກະແດດທຸກຄົນເອີຍ ຊ່ວງນີ້ໄປຊອກຢູ່ຫາກິນ ລົງນ້ຳກ່ອນທຸກຄົນເດ້ ງົມຫອຍງົມປາກ່ອນ. ປາອາດຈະບໍ່ໄດ້ດອກ ສົງໄສກະຈະໄດ້ກັບປະເພດຫອຍລະທຸກຄົນເດ້. ຕາມຄິດຫອຍກໍຫອຍປະມານຫອຍກີ້ ປະມານນີ້ ຫອຍຫຍັງກະເປັນຈັ່ງໃດກະໄປເບິ່ງທຸກຄົນເດ້. ເບິ່ງວ່າໝານລະ ໝານຫຼືບໍ່ ໝານໄດ້ຫຼືບໍ່ໄດ້ກະເບິ່ງທຸກຄົນເດີ. ເກັບຢູ່ຫ້ວຍທຸກຄົນເດີ ຫ້ວຍກໍຫ້ວຍແຄມບ້ານລະ ປະມານ 500 600 ແມັດທຸກຄົນນະ ໄກຈາກບ້ານ ປະມານນີ້. ຮອດໄດ້ທຸກຄົນເດີ ກໍບໍ່ໄກ ບໍ່ໄກປານໃດ ປະມານນີ້ລະ ກຳລັງງົມທຸກຄົນເດີ. ຫອຍກີ້ທຸກຄົນ ບ້ານຂ້ອຍລະເອີ້ນຫອຍກີ້ທຸກຄົນເດ້ ກໍປະມານນີ້ລະ. ຖືວ່າເຂົາອາດຈະຢູ່ແບບນີ້ທຸກຄົນເດ້. ຖືວ່າເວົ້າງ່າຍກໍງ່າຍ ເວົ້າຍາກກໍຍາກທຸກຄົນເດ້. ປະມານນີ້ແຫຼະ ມາກັບພັນລະຍາທຸກຄົນເອີຍ. ຫອຍກີ້ແຖວນີ້ໜ່ວຍໃຫຍ່ນະ ຈະໄດ້ເຮີ້ຍ ເອົາມາເບິ່ງດູ ກໍປະມານນີ້ທຸກຄົນ ຫອຍກີ້ກໍປະມານນີ້ແຫຼະ ບັດໄດ້ຫຼາຍຂ້ອຍຈະສະຫຼຸບໃຫ້ເບິ່ງທຸກຄົນເດີ. ໜ່ວຍໃຫຍ່ເດີ. ກໍປະມານນີ້ທຸກຄົນເອີຍ ການເຮົາຢູ່ຫາກິນກໍໄດ້ ງົມທ້າວໆ ທຸກຄົນເດີ ບໍ່ຫາກໍບໍ່ໄດ້ຄືວ່າທຸກຄົນເດີ. ເອົາມືແລ້ວກໍອ້ອມ ປະມານນີ້ລະ. ອ້ອມໃສ່ຜັກໃສ່ຫຍ້າ ບ້ານຂ້ອຍລະເອີ້ນວ່າຫອຍກີ້ ປະມານນີ້ທຸກຄົນເດີ. ເອົາບັກຫຼ້າງົມເອົາເລີຍໄໝ? ມືແມ່ເຮັດນະ. ປະມານນີ້ທຸກຄົນເດີ. ເດັດຊ້າທຸກຄົນເດີ ການຫາຫອຍນີ້ກໍໄດ້. ແບກໂຕຕ້ອງຫາຕາມນີ້. ງົມປູງົມຫອຍທຸກຄົນເອີຍ ວິຖີຂອງຊາວບ້ານກໍປະມານນີ້ລະ. ແຕ່ພາບບໍ່ຊັດກໍຂໍໂທດຂໍອະໄພທຸກຄົນ. ໄດ້ງົມໄປນີ້ທຸກຄົນເດີ. ຄັນບາດໄດ້ກໍງ່າຍໆ ທຸກຄົນເດີ ຄັນບາດບໍ່ໄດ້ກໍຍາກໆ ກໍປະມານນີ້. ມີແຕ່ບັດໄດ້ຫຼາຍກ່ອນທຸກຄົນ ຄ່ອຍຈະໃຫ້ທຸກຄົນໄດ້ເບິ່ງວ່າຊິໄດ້ຫຼາຍສ່ຳໃດ. ຕອນນີ້ກໍຍັງສະຫຼຸບທຸກຄົນ ຍັງພະຍາຍາມເກັບ. ເລາະໂຮຍເລາະຮູ ທຸກຄົນເດີ ເລາະນ້ຳເລາະໃນລະ ໂອ້ຍ ຫາຂອງຢູ່ຂອງກິນທຸກຄົນເດີ ຄັນບໍ່ຫາກໍບໍ່ໄດ້ກິນຄືວ່າທຸກຄົນ ວ່າງ່າຍຊະ ຫາແລ້ວໄດ້ສ່ຳໃດກໍບໍ່ຮູ້ ຮູ້ແຕ່ວ່າຫາທຸກຄົນເດີ ປະມານນີ້ ລົງໄດ້ບໍ່? ນ້ຳເລິກກໍບໍ່ເຫັນທຸກຄົນເດີ ຖ້ານ້ຳຕື້ນລະເຫັນ ວ່າງ່າຍຊະ ບໍ່ໜາວບໍ່? ນີ້ຍັງແມ່ອ້າຍ ບໍ່ເຫັນເດ້ ບໍ່ເຫັນຫອຍເດ້ ຍາກທຸກຄົນເອີຍ ນ້ຳເລິກກໍບໍ່ເຫັນ ນ້ຳຂຸ່ນກໍບໍ່ເຫັນ ວ່າງ່າຍຊະ ກໍບໍ່ແມ່ນສາຫຼາຍ ແມ່ນຫຍັງກໍໄດ້. ກໍບໍ່ທຳມະດາທຸກຄົນເອີຍ ກ່ອນຈະໄດ້ຫອຍກໍໄດ້ແມບນ້ຳ ໜາວເດ້ທຸກຄົນເດ້ ລົມກໍພັດຢູ່ ຈ່ອຍໆ ເຢັນ. ໄດ້ຫຼືເປົ່າ? ມັນຫຼືເປົ່າ? ຖືວ່າເກັບຫອຍກະງົມຫອຍກະປະມານນີ້ທຸກຄົນເດີ ພາບອາດຈະຊັດຢູ່ບໍ່ທຸກຄົນ ກະປະມານນີ້ລະ ເອົາຂຶ້ນມາໃຫ້ເບິ່ງແດ່ ເບິ່ງຫອຍ ກະປະມານນີ້ທຸກຄົນ ຫອຍກີ້ທຸກຄົນເດີ ໄດ້ບໍ່ຫຼາຍປານໃດທຸກຄົນເດີ ຖືວ່າປະມານນີ້ລະ ງົມກະເກັບ ບໍ່ເກັບກະແມ່ນ ບໍ່ງົມກະແມ່ນທຸກຄົນເດີ ຖືວ່າຄລິບນີ້ກະມາເຖິງເທົ່ານີ້ກະຈົບສ່ຳນີ້ທຸກຄົນເດີ ຂໍຊົມທຸກຄົນຮັກແພງກັນຄືເກົ່າ ແລ້ວກະຂໍຂອບຄຸນຂອບຄຸນທຸກຄົນ ທີ່ຕິດຕາມຮັບຊົມ ໃຫ້ກຳລັງໃຈ ເວົ້າຜິດວ່າພາດທຸກຄົນເດີ ຖ້າຜິດພາດປະການໃດກໍຂໍໂທດຂໍອະໄພທຸກຄົນເດີ ເອົາ ເຈີກັນຄລິບໜ້າທຸກຄົນ ສຳລັບຄລິບນີ້ກໍຖືວ່າສ່ຳນີ້ລະທຸກຄົນເດີ ກັບບ້ານສະກ່ອນ.